ຂໍຖາມພໍ່ແມ່ພີ່ນ້ອງຄົນໄທເນາະ ພີ່ນ້ອງເຄີຍເຮັດນາແລ້ວເອົາກ້າແບບນີ້ບໍ່ພີ່ນ້ອງ? ບໍ່ມີນ້ຳນີ້ ເອົາກ້າແຫ້ງ ເອົາກ້າຜົງນີ້ ບ່າວກ້ອງກໍບໍ່ເຄີຍເຫັນຄືກັນເນາະ ກຳລັງມາເຫັນຢູ່ນີ້ແຫຼະພີ່ນ້ອງເອີຍ ຢູ່ໝູ່ບ້ານຄຳແພນາ ເມືອງມະຫາໄຊ ແຂວງຄຳມ່ວນເນາະ ກຳລັງເຄີຍເຫັນພີ່ນ້ອງ ເພິ່ນເອົາກ້າແຫ້ງ ເພິ່ນເອົາກ້າຜົງ ເອົາກ້າແບບບໍ່ມີນ້ຳ. ບ່າວກ້ອງເຄີຍເຫັນແຕ່ເພິ່ນເອົາກ້າແບບມີນ້ຳພີ່ນ້ອງເອີຍ ແຕ່ວ່າມາຢູ່ນີ້ບັດອັນເຫັນແບບນີ້ນະ ແປກໆເລີຍ ເອົາມາໃຫ້ພໍ່ແມ່ພີ່ນ້ອງເພິ່ນເບິ່ງ ຄົນທີ່ເພິ່ນບໍ່ເຄີຍເຫັນເນາະ ກະຊິເອະໃຈຄືບ່າວກ້ອງບໍ່ຫັ້ນນະ. ອັນນີ້ເພິ່ນຄາດສອງສາມລອບພີ່ນ້ອງ ຄາດໃຫ້ດິນແຕກ ເພິ່ນວ່າ ຄາດໃຫ້ດິນແຕກແລ້ວ ຄາດແລ້ວ ຄາດມັນລະອຽດ ຫຍ້າຍຸງອອກເບິດ ດິນແຕກ ເພິ່ນວ່າປະໄວ້ສາກ່ອນ ຕອນແລງເອົາເຂົ້າມາຫວ່ານ ເພິ່ນວ່າ ເອົາຫວ່ານເປັນຕົ້ນກ້ານະພີ່ນ້ອງ ຫວ່ານເປັນກ້າເອົາໄວ້ດຳເນາະ. ແຕ່ວ່າບ່າວກ້ອງກໍບໍ່ເຄີຍເຫັນດອກ ກຳລັງມາເຫັນຢູ່ນີ້ແຫຼະ. ມື້ນີ້ໄດ້ໂອກາດມາເອົາຂອງເພິ່ນ ມາເອົາກ້າເພິ່ນ ກໍເລີຍໄດ້ໂອກາດຖ່າຍ. ມື້ນັ້ນໄປເອົາຂອງເຈົ້າຂອງ ກໍໂອກາດຖ່າຍໜ້ອຍເນາະ. ນີ້ແຫຼະພີ່ນ້ອງເອີຍ ຫຼາຍໆຄົນບໍ່ເຄີຍເຫັນດອກເນາະ ເພາະວ່າຢູ່ໄທສ່ວນມາກກໍຊາເຫັນເຂົາເຈົ້າຖ່າຍລົງ ກໍບໍ່ແມ່ນວ່າຈະເອົາກ້າແບບນີ້ ເຫັນເຂົາເຈົ້າເອົາກ້າແບບນ້ຳສ່ວນຫຼາຍ ຫຼືວ່າເພິ່ນບໍ່ຄ່ອຍດຳ ເພິ່ນເຮັດນາຫວ່ານເອົາເນາະ. ແຕ່ວ່າສ່ວນຫຼາຍຖ້າວ່າໃຜເຮັດນາຫວ່ານນະ ມັນບໍ່ຄ່ອຍໄດ້ຄືກັບດຳເນາະພີ່ນ້ອງ ເພາະວ່າມັນຕ່າງກັນແນວໃດບໍ່ຮູ້ເນາະພີ່ນ້ອງເນາະ. ປົກກະຕິເນາະ ວ່າຫວ່ານແຮ່ງຖີ່ ແຮ່ງຊິໄດ້ເຂົ້າຫຼາຍເນາະພີ່ນ້ອງເນາະ ແຕ່ວ່າມັນບໍ່ແມ່ນແບບນັ້ນ ດຳຫ່າງ ບັດແຮ່ງໄດ້ເຂົ້າຫຼາຍ ມິດໃຫຍ່ມິດເຕັມ ເພິ່ນວ່າ ມັນແຕກຕ່າງກັນພີ່ນ້ອງ. ອັນນີ້ເພິ່ນຄາດລະອຽດເນາະ ຄືເພິ່ນເວົ້ານັ້ນແຫຼະພີ່ນ້ອງເນາະ ເຮັດນາຫວ່ານ 10 ທົ່ງ ກໍບໍ່ທໍ່ທົ່ງນາດຳທົ່ງດຽວ ເພິ່ນວ່າເນາະ. ອັນນີ້ແຫຼະພີ່ນ້ອງເອີຍ ຄືເພິ່ນເຮັດຖ້າຝົນເນາະ ເຮັດນາຖ້າຝົນ ຕົກກ້າຖ້າຝົນ ເຫັນຢູ່ນີ້ແຫຼະພີ່ນ້ອງ ເພິ່ນບໍ່ອັນນັ້ນປານໃດເນາະ ບໍ່ຊີຣຽສເວລາຕົກກ້າເນາະ. ບ້ານບ່າວກ້ອງຄັນບໍ່ມີນ້ຳ ຝົນບໍ່ຕົກນີ້ ຄືບໍ່ເອົາກ້າເລີຍເນາະ ຢ້ານກ້າບໍ່ອອກ ເພິ່ນວ່າເນາະ. ແຕ່ຢູ່ນີ້ເຂົາເຈົ້າບໍ່ຫ່ວງເລີຍ ເຂົາເຈົ້າຫວ່ານປະໄວ້ເລີຍ ນຸກນິກຢາກກິນກໍຊ່າງມັນ ເພິ່ນວ່າ ມັນຈະກິນໜ້ອຍຫຼາຍສ່ຳໃດຫັ້ນນະ. ອັນນີ້ພີ່ນ້ອງເອີຍ ເບິ່ງເພິ່ນໄຖ ເບິ່ງເພິ່ນຄາດເນາະ ເພິ່ນກໍເອົາລໍ້ໜ້າ ລໍ້ເຫຼັກນີ້ຢຽບຂີ້ດິນກ້ອນໃຫຍ່ໆ ກ້ອນໃຫຍ່ໆ ນີ້ແຫຼະ ເພິ່ນວ່າເຮັດນາແລ້ວ ເຮັດຫຍັງແລ້ວ ເພິ່ນວ່າ ກໍຊິໄດ້ຂາຍເຂົ້ານີ້ແຫຼະ. ແຕ່ວ່ານາບ້ານເຂົາເຈົ້ານະ ເບິ່ງດິນນີ້ພີ່ນ້ອງ ບໍ່ເຄີຍໃສ່ປຸ໋ຍຈັກເທື່ອ ນີ້ ບໍ່ເຄີຍໃສ່ປຸ໋ຍຈັກເທື່ອ ບ້ານເຂົາເຈົ້າຫັ້ນ. ແຕ່ວ່າເຂົ້າຍັງມາກໍໃຫຍ່ສະໝັງງາມແທ້. ນີ້ຖາມໝໍນ້ອຍນີ້ ນາໝໍນ້ອຍນີ້ພີ່ນ້ອງນີ້ ນາໂຕໄດ້ຈັກສອບ ໄດ້ຈັກເປົາ ປີກາຍນີ້ນະ ເວົ້າໃຫ້ເພິ່ນຟັງດູ ໄດ້ຈັກເປົາ? 250 ເປົາ 200 ຫຼື 300? 200 ບໍ່? ໂອ້ຍ 200 ພີ່ນ້ອງ ເປົາຫວຽດ ເປົາເຫຼືອງໆໃຫຍ່ໆເນາະ. ຂາຍໄດ້ຈັກລ້ານ? ຂາຍຢູ່ບໍ່? ຍັງບໍ່ທັນຂາຍຢູ່. ປາດ ພີ່ນ້ອງເອີຍ ນາໝໍນ້ອຍນີ້ໄດ້ເຂົ້າຫຼາຍ ນາບ່າວກ້ອງຍັງໄດ້ 70-80 ເປົາພີ່ນ້ອງ. ກະສອບນະ ທາງນີ້ເອີ້ນເປົາ ທາງນີ້ເອີ້ນເປົາ ທາງໄທເອີ້ນກະສອບນະ ບ້ານບ່າວກ້ອງກໍເອີ້ນກະສອບຄືກັນເນາະ. ນີ້ໃຫ້ສ່ຽວເພິ່ນຄາດພີ່ນ້ອງເອີຍ ບັດຕອນນີ້ເພິ່ນຊິຄາດ ຕົບໃຫ້ມັນລະອຽດ ເພິ່ນຊິເຮັດໃຫ້ມັນລະອຽດ ເຫັນບໍ່ພີ່ນ້ອງ ເຮັດໃຫ້ມັນລະອຽດບັດຕອນນີ້. ໂອ້ ໂອ້ ໃສ່ເກຍ 2 ແລ່ນເລີຍພີ່ນ້ອງເອີຍ ປາດໂທ້. ບ່າວກ້ອງກໍບໍ່ເຄີຍເຫັນເນາະ ເຂົາເຈົ້າເຮັດນາ. ຄັນວ່າໄຖຫວ່ານນະ ບ່າວກ້ອງເຊື່ອຢູ່ ໄຖຢອດໄຖຫຍັງນະ ແມ່ນຢູ່ ເຄີຍເຫັນຢູ່ແບບນັ້ນ ແຕ່ວ່າໄຖເພາະກ້າ ເອົາກ້າແນວນີ້ບໍ່ເຄີຍເຫັນເນາະພີ່ນ້ອງເນາະ. ເພາະວ່າສ່ວນມາກເຫັນແຕ່ເຂົາເຈົ້າເຮັດເນາະ ເຮັດຢູ່ນີ້ແຫຼະ ເຫັນກໍໄດ້ ທາງອື່ນກໍບໍ່ເຫັນດອກ. ໂອ້ ເບິ່ງພີ່ນ້ອງເອີຍ ໄຖແລ່ນເລີຍ. ແມ່ນພາດແລ່ນເລີຍເນາະ. ເອົາ ພີ່ນ້ອງເອີຍ ຜູ້ເຮັດໄວເນາະ ພີ່ນ້ອງເນາະ. ຖ້າວ່າໄຖຢອດນະ ພໍດີສ່ຳນີ້ເນາະ ພີ່ນ້ອງເນາະ. ເພາະວ່າດິນມັນຈະອົມນ້ຳຢູ່ ດິນຍັງຊື້ນຢູ່ຫັ້ນນະ ພີ່ນ້ອງເອີຍ. ທາງໄທນະ ເຂົາເຈົ້າ ເຫັນແຕ່ເຂົາເຈົ້າຢອດເນາະ ເຫັນແຕ່ເຂົາເຈົ້າຢອດ ເຫັນແຕ່ເຂົາຢອດ ເຫັນແຕ່ເຂົາເຈົ້າຫວ່ານ ຫວ່ານກະຫວ່ານນ້ຳນີ້ ຫວ່ານຕົມຫັ້ນນະ ບໍ່ແມ່ນຫວ່ານນ້ຳ ຫວ່ານຂີ້ຕົມຈັກໜ່ອຍ. ແຕ່ທາງນີ້ເຂົາເຈົ້າວ່າຄັນໄຖແນວນັ້ນມັນໜຽວ ເຂົາເຈົ້າວ່າ ຖ້າໄປເອົາກ້ານ້ຳມັນໜຽວ ຖ້ານ້ຳບໍ່ພໍ. ແມ່ນຄວາມເຂົາເຈົ້າ ພີ່ນ້ອງ ມັນເປັນນຳດິນ ດິນມັນໜຽວກະຊິໜຽວໄປເບິດເນາະ ພີ່ນ້ອງເນາະ. ມັນໄຖຍາກ ຄາດຍາກ ຕິດຕີນຕິດມື ເຂົາເຈົ້າບໍ່ມັກແນວນັ້ນ ເພິ່ນວ່າ. ແລ້ວເຂົາເຈົ້າເຮັດນາແຖວນີ້ນະ ພີ່ນ້ອງ ນານະ ເຂົາເຈົ້າບໍ່ໄດ້ຄ່ອຍຊີຣຽສກັບງົວກັບຄວາຍປານໃດເດ້ເນາະ ມີແຕ່ຮັບຜິດຊອບນາໃຜນາມັນ ງົວຄວາຍຄືປ່ອຍອິດສະຫຼະເລີຍ. ນີ້ເຫັນບໍ່? ຮົ້ວກະເຮັດອ້ອມຕະກ້າຢ່າງດຽວເນາະ ເຮັດອ້ອມຕະກ້າຢ່າງດຽວ ພີ່ນ້ອງເອີຍ. ມີແຕ່ເຮົາມາມັດຮົ້ວ ແລ້ວກະອ້ອມຕະກ້າໄວ້ ກະຄືຈົບເນາະ ພີ່ນ້ອງເນາະ ກະຄືຈົບນີ້ ມັດຮົ້ວຂຶ້ນ ດຶງຂຶ້ນ. ອັນນີ້ຮົ້ວກະບໍ່ໄດ້ວ່າຊິຕອກເຫຼັກຕະປອກຕະປູໃດ ເອົາອັນນີ້ເຂົາເອີ້ນອີ່ຫຍັງ ເຄືອຄາງຄວາຍ ບ້ານບ່າວກ້ອງເອີ້ນເຄືອຄາງຄວາຍ ແຕ່ເຂົາເອີ້ນທາງນີ້ເອີ້ນເຄືອອັນອີ່ຫຍັງ ມັດຮົ້ວ ເຄືອອີ່ຫຍັງ ບ່າວກ້ອງກະບໍ່ຈັກຄືກັນ ຈັກຊື່ຈັ່ງໃດ ທີ່ເຂົາເຈົ້າລອກເອົານະ ພີ່ນ້ອງ ເຄືອເຂົາປອກ ເຄືອເຂົາປອກ ນີ້ໆໆ ພີ່ນ້ອງ ເອົາເບິ່ງນີ້ ນີ້ເຄືອເຂົາປອກ ເຄືອເຂົາປອກນີ້ ພີ່ນ້ອງ ມີແຕ່ເຮົາມັດ ມັດເລີຍນີ້ ຄືເຂົາມັດນີ້ ເຫັນບໍ່? ເດ້ ພີ່ນ້ອງ ເພິ່ນມັດນີ້ ເພິ່ນມັດນີ້ ແໜ້ນອັນຕັນໄດ້ແຫຼະ ເຮັດພໍໄດ້ຢູ່ຊື່ ພີ່ນ້ອງ ໄລຍະເດືອນກວ່າ ເດືອນນ້ອຍໆນີ້ແຫຼະ ເຂົາເຈົ້າຕົກກ້າກະໄດ້ ຕົກກ້າແລ້ວກະຝົນຕົກ ມີນ້ຳໃນໄຮ່ນອກໄຮ່ນາ ເຂົາເຈົ້າກະພາກັນດຳແຫຼະ ພີ່ນ້ອງ ດຳກະບໍ່ແມ່ນດຳຖີ່ເດ້ ດຳຫ່າງ ເຮັດນາແລ້ວໄວຢູ່ດອກ ພີ່ນ້ອງ ແຖວນີ້ນະ ເຂົາເຈົ້າອາໄສກັນນະ ຄືວ່າມີນ້ຳຈິດນ້ຳໃຈໄປຫາເອົາແຮງກັນ ໝໍນີ້ໄປຊ່ອຍໝໍນີ້ ໝໍນີ້ກະໄປຊ່ອຍໝໍນີ້ ແລກປ່ຽນກັນ ພີ່ນ້ອງເອີຍ. ບັດຕານີ້ເພິ່ນກຳລັງຊິຄາດອັນນັ້ນ ພີ່ນ້ອງ ຄາດລະອຽດ ຄາດລະອຽດຄືແນວໃດ? ກັບທີສີ່ ພີ່ນ້ອງ ເພາະວ່າຄາດສັບກັນ ສັບໄປສັບມາ ບ່າວກ້ອງກະບໍ່ຮູ້ປານໃດດອກ ກະເອົາເພິ່ນສອນແດ່ ພໍ່ເຖົ້າສອນແດ່ ເພາະວ່າບ່າວກ້ອງບໍ່ຄ່ອຍໄດ້ເຮັດນາ ບໍ່ຄ່ອຍເຮັດນາຈັ່ງໃດ ຄືວ່າບໍ່ໄດ້ເຮັດນາ ຄົນລາວ ຄົນລາວເຮັດນາເດ້ ເພິ່ນວ່າ ບໍ່ແມ່ນເນາະ ພີ່ນ້ອງເນາະ ບາງຄົນກະຄືບໍ່ຄ່ອຍໄດ້ເຮັດ ຄືບ່າວກ້ອງກະຄື ສ່ວນມາກກະໄປຫາເຮັດວຽກເຮັດງານເນາະ ເປັນບ່າວແລ້ວກະບໍ່ຄ່ອຍໄດ້ເຮັດນາ ຕອນເດັກນ້ອຍ ຕອນໄວລຸ້ນສ່ຳໜຶ່ງກະບໍ່ໄດ້ຄ່ອຍເຮັດ ມີແຕ່ພໍ່ແຕ່ແມ່ເຮັດ ເຮົາກະຫຼົກກ້າ ຫຼົກກ້າດຳນາ ແຕ່ວ່າເຮົາໄດ້ລູກໄດ້ເມຍ ມີຄອບຄົວພີ້ແຫຼະ ເຮົາໄດ້ເຮັດອີ່ຫຼີເນາະ ພີ່ນ້ອງເນາະ ຄືໃຫ້ສ່ຽວເພິ່ນຄາດໄປສາກ່ອນເນາະ ບ່າວກ້ອງມາໄຖພີ້ເນາະ ໄຖກະຖ້າກອງຂີ້ຄວາຍໃໝ່ນີ້ ພີ່ນ້ອງ ກອງຂີ້ຄວາຍໃໝ່ນີ້ ເພິ່ນເອົາຂີ້ຄວາຍມາເຜົາ ມາເຜົາໃຫ້ມັນເປັນຝຸ່ນ ເພິ່ນວ່າ ຢາກໄຖຍາກແດ່ ພີ່ນ້ອງເອີຍ ດິນມັນຢາກແຂງທາງນີ້ ພີ່ນ້ອງ ຄັນມັນເປັນ ມັນໃໝ່ແລ້ວ ມັນກະຊິເປັນແບບນີ້ ເປັນຝຸ່ນ ເຫັນບໍ່? ມັນເປັນຝຸ່ນເນາະ ໂອ້ ຫຼາຍໆຄົນເຂົາເຈົ້າກະພາກັນເອົາກ້າ ເອົາລົດໃຫຍ່ມາເອົາກ້າ ໂອ້ ຄັກຂະໜາດທາງນີ້ແຫຼະ ພີ່ນ້ອງເອີຍ ນີ້ເພິ່ນເຜົາແນວນີ້ແຫຼະນີ້ ເຮົາກະມາເຄຍ ເຄຍມັນໄໝ້ ເຄຍໂຮມກັນ ຕ້ອມໂຮມກັນ ເອົາໄມ້ກະໄດ້ ບ່າວກ້ອງໃສ່ເກີບໂບກມາ ໃສ່ເກີບອັນນີ້ມາ ເກີບທະຫານ ພໍ່ເຖົ້າຊື້ໃຫ້ 150,000 ປະມານ 300 ບາດ ພີ່ນ້ອງ ປະມານ 300 ເກືອບ 300 ຫັ້ນແຫຼະ 200 ກວ່າບາດ. ຜູ້ທາງຜູ້ເຂົາເຈົ້າຊິຢອດທາງຜູ້ ອັນເຂົາເຈົ້າໄຖໄວ້ ອັນນັ້ນເຂົາເຈົ້າເອົາລົດໃຫຍ່ໄຖ ພີ່ນ້ອງ ພວກລວຍແດ່ ຄົນລວຍ ພວກຄົນລວຍເຂົາເຈົ້າເຮັດກັນແນວນັ້ນເນາະ. ເຮົາຄົນພໍຢູ່ພໍກິນກະເຮັດແບບນີ້ ພີ່ນ້ອງເອີຍ ມີເອົາກ້າດຳເອົາ ອັນຄືເພິ່ນລວຍດີ ເພິ່ນເຮັດນາຫຼາຍທົ່ງ ພີ່ນ້ອງ ເດ້ຜູ້ ພຸ້ນ ເພິ່ນເຮັດນາຫຼາຍທົ່ງ ເພິ່ນເຮັດນາຫຼາຍທົ່ງແລ້ວເພິ່ນ ອັນເຮັດແບບນັ້ນເອົາ ເພິ່ນຢອດເອົາ. ອັນນີ້ເພິ່ນກວດເປັນເທື່ອສຸດທ້າຍ ພີ່ນ້ອງເອີຍ ກວດລະອຽດ ກວດລະອຽດ ແລ້ວກະຊິ ຕອນແລງມາກະຊິຫວ່ານເນາະ ຫວ່ານເຮັດຮົ້ວເນາະ ເຮັດຮົ້ວ ເພາະວ່າຕອນນີ້ເຮົາບໍ່ທັນຫ່ວງດອກງົວຄວາຍ ເພາະວ່າມັນບໍ່ທັນປົ່ງ ຊ່ວງມັນປົ່ງພຸ້ນແຫຼະ ກ້າຫອມກ້າຂຽວພຸ້ນແຫຼະ. ທາງນີ້ເພິ່ນຈະເນັ້ນເຂົ້າຂາຍ ເຮັດນາຂາຍເຂົ້າເນາະພີ່ນ້ອງເນາະ ເນັ້ນເຮັດນາຂາຍເຂົ້າ ແລ້ວກະ ເນັ້ນເຮັດນາຂາຍເຂົ້າ ແລ້ວກະເຮັດໄວ້ກິນເລັກໆນ້ອຍໆ ສ່ວນມາກຈະເຮັດເຂົ້າຂາຍ. ເຂົ້າກໍເປັນເຂົ້າແບບເຂົ້າເມັດໃຫຍ່ ເຂົ້າເຂົາໄປເຮັດແປ້ງຫັ້ນພີ່ນ້ອງ ເຂົ້າກິນບໍ່ຄ່ອຍປານໃດຫັ້ນນະ ກິນບໍ່ຄ່ອຍໄດ້ປານໃດ ມັນແຂງເນາະ ຄັນເຮົາໄປສີໜຶ້ງກິນແລ້ວມັນແຂງເນາະ. ສ່ວນມາກຈະມີແຕ່ເຂົ້າໜຽວພີ່ນ້ອງ ເຂົ້າເຈົ້າບໍ່ຄ່ອຍໄດ້ເຮັດເນາະພີ່ນ້ອງເນາະ. ບາງບ່ອນບາງທີ່ຕິດຕົວເມືອງແດ່ ເຂົາເຈົ້າເຮັດເຂົ້າເຈົ້າ ເພາະວ່າເຂົ້າເຈົ້າມັນໄດ້ຂາຍເດ້. ແຕ່ວ່າເຮົາບ້ານນອກເນາະ ເຂົ້າເຂົາສົ່ງຈີນບໍ ສົ່ງຫວຽດບໍ ເຂົາຮັບຊື້ໂຮງສີໃຫຍ່ ປີນີ້ກໍເກືອບ 12 ໂລນະ 12 ກິໂລນະ ເຂົາເອີ້ນ 10,000 ເນາະພີ່ນ້ອງເນາະ ເອີ້ນ 10,000 12 ກິໂລນະ ອັນປະມານ 100 ກວ່າບາດພີ່ນ້ອງ 120 130 ບາດ ເປົາສອບໜຶ່ງກໍຊິຕົກຢູ່ປະມານ 400-500 ບາດເນາະພີ່ນ້ອງເນາະ. ລາຄາເຂົ້າ ເອົ້າ ນີ້ເພິ່ນຊິແລ້ວແລ້ວພີ່ນ້ອງເອີຍ ແລ້ວແລ້ວກໍງ່າຍແຫຼະພີ່ນ້ອງ ແລ້ວໃຫ້ມັນແລ້ວທ່ຽງນະ ແລ້ວ ຕີວ່າໃຫ້ມັນແລ້ວທ່ຽງ. ຄັນວ່າເຮົາເຮັດພຽງກັນເນາະ ເວລາຝົນຕົກນ້ຳມັນກໍຊິພໍດີຫັ້ນນະພີ່ນ້ອງ ເພິ່ນປັບຈາກທີ່ສູງລົງໄປທີ່ຕ່ຳເນາະພີ່ນ້ອງເນາະ ປັບຈາກທີ່ສູງລົງໄປທີ່ຕ່ຳ ເພິ່ນຄາດແລ່ນເລີຍເນາະ. ເອົາ ພີ່ນ້ອງເບິ່ງນຳກັນ ຝາກຕິດຕາມເນາະ ບ່າວກ້ອງກໍຖ່າຍວິຖີຊີວິດໃຫ້ເບິ່ງແບບນີ້ແຫຼະ ຝາກຕິດຕາມເບິ່ງນຳກັນພີ່ນ້ອງເອີຍ.